ວ່າໄດ້ວ່ານີ້ຄືອີກໜຶ່ງ Amazing Thailand ນັ້ນກໍຄືໄທນັ້ນຄືອັນດັບທີໜຶ່ງ ທີ່ວ່າເປັນຖານການຜະລິດລົດຍົນຂອງອາຊຽນ ທ່ານຜູ້ຊົມ. ເຊິ່ງກໍເປັນເລື່ອງທີ່ມະຫັດສະຈັນ ແລະກໍໜ້າພາກພູມຫຼາຍ. ເຊິ່ງທີ່ຜ່ານມາເນາະ ແມັກກໍໄດ້ເຮັດກ່ຽວກັບເລື່ອງຂອງໄທນັ້ນເປັນຖານຜະລິດລົດຍົນ ເຊິ່ງກໍເຮັດພຽງແຕ່ດ້ານດຽວ ນັ້ນກໍຄືໄທນັ້ນສົ່ງອອກຫຼາຍ ແລ້ວກໍເປັນຖານການສົ່ງອອກເບີຕົ້ນຂອງໂລກ. ແຕ່ແມັກນັ້ນກໍຍັງບໍ່ແນ່ໃຈ ແລ້ວກໍກ້ຳກຶ່ງວ່າໄທນັ້ນຄືເບີໜຶ່ງຂອງອາຊຽນຫຼືບໍ່ ຈົນກະທັ່ງແມັກໄດ້ໄປຈິງຈັງເນາະ ຫາຂໍ້ມູນ ທຳການວິເຄາະເປັນ EP ນີ້ຂຶ້ນມາ. ແນ່ນອນເລີຍວ່າໄທນັ້ນຄືເບີໜຶ່ງຂອງອາຊຽນ ໃນເລື່ອງຂອງການຜະລິດລົດຍົນ. ເວົ້າງ່າຍກໍຄືເປັນຖານການຜະລິດລົດຍົນເບີໜຶ່ງຂອງອາຊຽນ ທ່ານຜູ້ຊົມ. ຈາກຜູ້ຫຼິ້ນຫ້າປະເທດ ບໍ່ວ່າຈະເປັນຟີລິບປິນ, ຫວຽດນາມ, ອິນໂດ ແມ່ນບໍ່, ມາເລເຊຍ ແລ້ວກໍໄທ. ກ່ອນອື່ນໝົດກໍຕ້ອງສະບາຍດີທ່ານຜູ້ຊົມ ຕ້ອນຮັບເຂົ້າສູ່ Talk Time ກັບແມັກ ແລະນີ້ກໍຄືຫົວຂໍ້ທີ່ເຮົາຈະມາພູດຄຸຍ ແລ້ວກໍວິເຄາະກັນໄປພ້ອມໆກັນເນາະ ສະບາຍໆ ໃນ EP ນີ້ທ່ານຜູ້ຊົມ. ກ່ອນອື່ນໝົດເຮົາໄປເລີ່ມແຕ່ລະປະເທດວ່າ ແຕ່ລະປະເທດນັ້ນເປັນຈັ່ງໃດ ດ້ວຍເຫດຜົນໃດເນາະ ໄທຈຶ່ງເປັນເບີໜຶ່ງຂອງອາຊຽນ ທ່ານຜູ້ຊົມ. ເຮົາໄປທີລະປະເທດ ມາເລີ່ມທີ່ອັນດັບທີຫ້າ ນັ້ນກໍຄືຟີລິບປິນ. ຟີລິບປິນກໍບໍ່ຄ່ອຍມີຫຍັງຫຼາຍ ເປັນຕະຫຼາດທີ່ກຳລັງເຕີບໂຕແຫຼະ ແຕ່ວ່າຍັງບໍ່ແມ່ນຖານການຜະລິດຫຼັກໃນອາຊຽນ. ຈຸດແຂງກໍຄືຕະຫຼາດໃນປະເທດນັ້ນເຕີບໂຕ ກໍຄືມີການຜະລິດ ແລ້ວກໍມີການຊື້ກັນມາໃຊ້ກັນເອງ. ຈຸດອ່ອນກໍຄືຜະລິດນ້ອຍ ຍັງເພິ່ງພາການນຳເຂົ້າ. ສະຫຼຸບແລ້ວກໍຄືຍັງຕາມຫຼັງກຸ່ມຜູ້ນຳອາຊຽນຢູ່ຫຼາຍເນາະ ຕາມຫຼັງຢູ່ພໍສົມຄວນເລີຍແຫຼະ. ຕໍ່ມາກໍຄືອັນດັບທີສີ່ ກໍຄືຫວຽດນາມ ທ່ານຜູ້ຊົມ. ຫວຽດນາມກໍຕ້ອງບອກວ່າໜ້າສົນໃຈຂຶ້ນມາແດ່. ຈຸດແຂງຂອງຫວຽດນາມກໍຄືເປັນດາວລຸ້ງພຸ່ງແຮງເນາະ ນີ້ຄືເປັນສະໂລແກນ ເຕີບໂຕເລັວທີ່ສຸດໃນເວລານີ້ ມີແບຣນ EV ເປັນຂອງຕົວເອງ ນັ້ນກໍຄື VinFast ແມ່ນບໍ່? ຖ້າທ່ານໃດທີ່ຕິດຕາມເລື່ອງຂອງ EV ລົດຍົນນີ້ກໍໜ້າຈະຮູ້ຈັກແບຣນ VinFast ຂອງຫວຽດນາມ. ລັດຖະບານນັ້ນໜູນເຕັມທີ່ ທັງເລື່ອງຂອງອອກແບບນະໂຍບາຍດຶງດູດການລົງທຶນ EV ແບບຈິງຈັງ ເຊັ່ນວ່າການລົດພາສີ ໃຫ້ສິດປະໂຫຍດ BOI ຫວຽດນາມ, ລົງທຶນໂຄງສ້າງພື້ນຖານ ເຊັ່ນວ່າ ນິຄົມອຸດສາຫະກຳ, ທ່າເຮືອ ແລ້ວກໍໂລຈິສຕິກ ເຊິ່ງມັນເອື້ອກັນເນາະ ມັນກ່ຽວພັນກັບເລື່ອງຂອງການຜະລິດ ເພາະວ່າມັນເປັນເລື່ອງຂອງການຂົນສົ່ງແມ່ນບໍ່? ສະໜັບສະໜູນແບຣນໃນຊາດ ເຊັ່ນວ່າ VinFast ດັ່ງທີ່ເຮົາໄດ້ເວົ້າໄປທີ່ຜ່ານມາເນາະ ແບບວ່າຄົບວົງຈອນເລີຍ ໃນເລື່ອງຂອງເງິນທຶນ ແລ້ວກໍນະໂຍບາຍ. ແນ່ນອນວ່າເປັນແບຣນຂອງຫວຽດນາມເອງ ກໍຕ້ອງໄດ້ຮັບການສະໜັບສະໜູນຈາກພາກລັດຢ່າງເຕັມທີ່ແນ່ນອນ. ຈຸດອ່ອນກໍຄື supply chain ນັ້ນຍັງບໍ່ເລິກພໍ ທ່ານຜູ້ຊົມ, ຍັງເພິ່ງພາການນຳເຂົ້າຊິ້ນສ່ວນທີ່ວ່າສຳຄັນ ເຊັ່ນວ່າແບັດເຕີຣີ ແລ້ວກໍຊິ້ນສ່ວນອີເລັກໂທຣນິກ. ຜູ້ຜະລິດສ່ວນໃຫຍ່ໃນປະເທດນັ້ນກໍຄື ຂໍອະໄພ ຜູ້ຜະລິດຊິ້ນສ່ວນໃນປະເທດນັ້ນຍັງນ້ອຍເນາະ, ເທຍສອງເທຍສາມກໍຍັງບໍ່ແຂງແຮງ, ລະບົບຊັບພລາຍເອີຍັງບໍ່ຄົບຄືກັບໄທເນາະ. ຂໍ້ນີ້ຖ້າທຽບກັບໄທກໍຄືຍັງຫ່າງຈາກໄທ ທີ່ວ່າໄທນັ້ນມີທັງຮູບແບບຂອງ OEM ແລ້ວກໍຊັບພລາຍເອີແບບຄົບວົງຈອນ. ຕົ້ນທຶນບາງສ່ວນຍັງສູງ ເພາະວ່າຕ້ອງເພິ່ງພາການນຳເຂົ້າແມ່ນບໍ່? ປະລິມານທີ່ຜະລິດກໍຍັງນ້ອຍ. ບົດສະຫຼຸບຂອງຫວຽດນາມເລີຍກໍຄືເປັນມ້າມືດ, ໂອເຄແຫຼະ ວ່າເປັນມ້າມືດທີ່ວ່າມາແຮງໃນເກມ EV ນະປັດຈຸບັນ, ແຕ່ວ່າຍັງຕ້ອງໃຊ້ເວລາອີກນານເພື່ອສ້າງລະບົບອຸດສາຫະກຳທັງຫ່ວງໂສ້ໃຫ້ຄົບ ທ່ານຜູ້ຊົມ. ນີ້ກໍຄືຫວຽດນາມເນາະ, ເຊິ່ງກໍຖືວ່າໜ້າສົນໃຈຂຶ້ນມາເປັນອັນດັບທີສີ່ ແລະ ສາມກໍຄືມາເລເຊຍ ທ່ານຜູ້ຊົມ. ອຸດສາຫະກຳຄົບ ແຕ່ວ່າເຕີບໂຕຄ່ອນຂ້າງຊ້າ. ມາເລເຊຍນີ້ກໍກຶ່ງໆກາງໆເນາະ, ຈະວ່າໜ້າສົນໃຈກໍບໍ່ໜ້າສົນໃຈເທົ່າຫວຽດນາມ, ຈະວ່າບໍ່ໜ້າສົນໃຈເລີຍກໍບໍ່ໄດ້ເນາະ, ເພາະວ່ານີ້ຄືອັນດັບທີສາມຂອງອາຊຽນ. ຈຸດແຂງກໍຄືມີແບຣນພາຍໃນຊາດເຊັ່ນດຽວກັນ ທ່ານຜູ້ຊົມ, ກໍຄືມີແບຣນໂປຣຕອນ ແລ້ວກໍເປໂລຕົວເນາະ ທີ່ວ່າເປັນແບຣນຂອງມາເລເຊຍ. ໂຄງສ້າງອຸດສາຫະກຳກໍຄ່ອນຂ້າງດີ. ຈຸດອ່ອນກໍຄືເນັ້ນຕະຫຼາດພາຍໃນປະເທດ, ກໍຄືມີການຜະລິດນັ້ນແຫຼະ ເປັນແບຣນຂອງມາເລເຊຍເອງເນາະ, ດັ່ງທີ່ແມັກໄດ້ກ່າວມາ, ແລ້ວກໍຜະລິດອອກມາ ແລ້ວກໍຄົນໃນປະເທດກໍບໍລິໂພກກັນເອງ. ທີ່ວ່າເນັ້ນໆຫັ້ນນະ ກໍຄືເນັ້ນຂາຍຄົນພາຍໃນປະເທດ, ຖ້າສົ່ງອອກໃນທົ່ວໂລກກໍຍັງບໍ່ສາມາດແຂ່ງຂັນໄດ້ເນາະ. ແລ້ວກໍການເຕີບໂຕນັ້ນກໍບໍ່ຫວືຫວາເທົ່າກັບຫວຽດນາມ ທ່ານຜູ້ຊົມ, ແ ແຕ່ວ່າປັດຈຸບັນຢູ່ອັນດັບທີສາມ ແຕ່ວ່າການເຕີບໂຕປັດຈຸບັນນີ້ນະ ກໍຫວຽດນາມກໍມາເລັວ ແລ້ວກໍຫວືຫວາກວ່າ. ບົດສະຫຼຸບກໍຄືເປັນຜູ້ຫຼິ້ນທີ່ນິ່ງ ແຕ່ວ່າໝັ້ນຄົງເນາະ ກໍຄືການເຕີບໂຕອາດຈະບໍ່ໄດ້ຫວືຫວາ ແຕ່ວ່າກໍນິ່ງໆເນາະ ຄົງຕົວ ຜະລິດ ຄົນໃນປະເທດບໍລິໂພກ ກໍຄືມີຄວາມໝັ້ນຄົງຢູ່ພໍຕົວນັ້ນແຫຼະ. ແຕ່ວ່າບໍ່ແມ່ນຕົວເຕັງເນາະ ໃນການທີ່ຈະໄປເປັນຜູ້ແຍ່ງແຊ້ມຂອງອາຊຽນຂອງໄທ ທ່ານຜູ້ຊົມ. ນີ້ກໍເປັນມາເລເຊຍ. ມາຕໍ່ທີ່ອັນດັບທີສອງ ກໍຄືອິນໂດເນເຊຍ. ອິນໂດເນເຊຍນີ້ແຫຼະ ກໍຄືເປັນຄູ່ແຂ່ງທີ່ວ່າສູສີຕົວຈິງຂອງໄທ ເປັນອັນດັບທີສອງລອງຈາກໄທເນາະ. ຈຸດແຂງກໍຄືຕະຫຼາດໃຫຍ່ທີ່ສຸດໃນອາຊຽນ ແນ່ນອນວ່າປະຊາກອນ 200 300 ລ້ານຄົນແມ່ນບໍ່? ກໍມີຕະຫຼາດພາຍໃນປະເທດທີ່ວ່າໃຫຍ່. ຄິດພາບວ່າ ຖ້າວ່າຜະລິດອອກມາໃຫ້ຄົນໃນປະເທດອິນໂດໃຊ້ເອງນີ້ ກໍເປັນຕະຫຼາດທີ່ວ່າໃຫຍ່ຢູ່ແລ້ວ. ນີ້ແຫຼະກໍຄືຈຸດແຂງ ມີຕະຫຼາດໃຫຍ່ ແລ້ວກໍມີເປັນສານທີ່ວ່າ ເຂົາເອີ້ນວ່າເປັນວັດຖຸດິບທີ່ຊື່ວ່ານິກເຄິນບໍ່ທ່ານຜູ້ຊົມ? ເປັນວັດຖຸດິບຫຼັກທີ່ເປັນສ່ວນປະກອບຂອງແບັດເຕີຣີ EV ເນາະ ເປັນພວກແຮ່ທາດຕ່າງໆ ກໍຄື ຂໍອະໄພ ມີວັດຖຸດິບຫຼັກໃນການທຳແບັດເຕີຣີ EV ທ່ານຜູ້ຊົມ. ແລ້ວກໍສາມາດດຶງຄ້າຍລົດ EV ແລ້ວກໍໂຮງງານແບັດເຂົ້າມາໃນປະເທດໄດ້. ແຕ່ວ່າຈຸດອ່ອນກໍຄື supply chain ຍັງບໍ່ຄົບຄືກັບໄທເນາະ. ນີ້ກໍຄ້າຍໆກັບຫວຽດນາມທ່ານຜູ້ຊົມ. ຜູ້ຜະລິດຊິ້ນສ່ວນເທຍສອງເທຍສາມ ທີ່ວ່າເປັນລາຍນ້ອຍຫາລາຍກາງໆນະ ຍັງມີຈຳນວນນ້ອຍ ແລ້ວກໍກະຈຸກຕົວ ຍັງບໍ່ໄດ້ກະຈາຍ ຫຼືວ່າຍັງບໍ່ໄດ້ແຂງແກ່ງທ່ານຜູ້ຊົມ. ຍັງເພິ່ງພາການນຳເຂົ້າຊິ້ນສ່ວນທີ່ວ່າສຳຄັນຫຼາຍລາຍການ ເຊັ່ນວ່າ ລະບົບເອເລັກໂທຣນິກ ແລ້ວກໍບາງສ່ວນຂອງເຄື່ອງຍົນຂອງລະບົບ EV ທ່ານຜູ້ຊົມ. ນັ້ນແຫຼະ ກໍຄືຄ້າຍໆກັບຫວຽດນາມເນາະ. ເຄືອຂ່າຍຊັບພລາຍເອີນັ້ນຍັງບໍ່ເຊື່ອມໂຍງແບບຄົບວົງຈອນຄືກັບໄທ ທີ່ມີທັງດັ່ງທີ່ເຮົາໄດ້ເວົ້າໄປ OEM ແລ້ວກໍຊັບພລາຍເອີທີ່ວ່າຄົບວົງຈອນທຸກລະດັບ. ອຸດສາຫະກຳທີ່ວ່າສະໜັບສະໜູນ ເຊັ່ນວ່າ ທູລິງ, ແມ່ພິມ, ວິສະວະກຳຂັ້ນສູງນັ້ນ ຍັງພັດທະນາບໍ່ເຕັມທີ່ທ່ານຜູ້ຊົມ. ແມ້ວ່າຈະມີຈຸດແຂງດ້ານຂອງຕົ້ນນ້ຳເລື່ອງຂອງ EV ເນາະ ນັ້ນກໍຄືນິກເຄິນຫັ້ນແຫຼະ ແລ້ວກໍເລື່ອງຂອງແບັດເຕີຣີ ແຕ່ວ່າປາຍນ້ຳນັ້ນ ແລ້ວກໍລະບົບປະກອບຍັງບໍ່ແໜ້ນເນາະ ແລ້ວກໍຊັບພລາຍເຊນກໍຍັງບໍ່ສູ້ໄທທ່ານຜູ້ຊົມ. ຍັງເນັ້ນຕະຫຼາດໃນປະເທດຫຼາຍກວ່າການສົ່ງອອກ ເພາະວ່າ ໂອເຄແຫຼະວ່າອິນໂດເນາະ ມີປະຊາກອນຫຼາຍ ແລ້ວກໍຕະຫຼາດຄ່ອນຂ້າງໃຫຍ່ ສະນັ້ນເຮັດໃຫ້ອິນໂດນັ້ນມີການເນັ້ນໃນຈຸດນີ້. ແຕ່ວ່າຖ້າເບິ່ງເລື່ອງຂອງການສົ່ງອອກນີ້ກໍຄືຍັງເປັນລອງໄທ. ບົດສະຫຼຸບກໍຄືອິນໂດຄືຕົວເຕັງທີ່ວ່າຈະໄປເປັນຄູ່ທ້າຊິງຂອງໄທ ຖ້າວ່າ EV ນັ້ນເດີນເຕັມເກມທ່ານຜູ້ຊົມ. ແຕ່ປັດຈຸບັນນີ້ກໍຍັງເປັນລອງໄທເນາະ ນັ້ນເປັນເລື່ອງຂອງອະນາຄົດ. ແລ້ວກໍມາທີ່ອັນດັບທີໜຶ່ງ ກໍຄືປະເທດໄທ ທີ່ເປັນເບີໜຶ່ງຂອງອາຊຽນທ່ານຜູ້ຊົມ. ຈຸດແຂງທີ່ວ່າບັນດາສະມາຊິກອາຊຽນລົ້ມໄດ້ຍາກກໍຄື ຜະລິດຫຼາຍທີ່ສຸດໃນອາຊຽນ ຄິດເປັນ 40 ເປີເຊັນຂອງການສົ່ງອອກໃນອາຊຽນທ່ານຜູ້ຊົມ. ຖານການສົ່ງອອກລະດັບໂລກ ສົ່ງອອກ 1 ລ້ານຄັນຕໍ່ປີ. ຊັບພລາຍເຊນທີ່ວ່າຄົບທີ່ສຸດ ທັງຊິ້ນສ່ວນ, ການປະກອບ ແລ້ວກໍໂລຈິສຕິກເນາະ ກໍຄືຈຸດແຂງຂອງໄທ ຄືເລື່ອງຂອງຊັບພລາຍເຊນ. ຄ້າຍຍີ່ປຸ່ນປັກຫຼັກແໜ້ນ ເຊັ່ນວ່າ ໂຕໂຍຕ້າ, ຮອນດ້າ ແລ້ວກໍອິຊູຊູບໍ ທີ່ວ່າເປັນຄ້າຍຊັ້ນນຳຂອງຍີ່ປຸ່ນມາປັກຫຼັກຢ່າງໜາແໜ້ນ. ຈຸດປ່ຽນທີ່ວ່າສຳຄັນຂອງໄທກໍຄື EV ນັ້ນຖືວ່າເຂົ້າມາຄ່ອນຂ້າງເລັວເນາະ. ແບຣນ BYD, Great Wall ແລ້ວກໍ MG ນັ້ນຖືວ່າເຂົ້າມາລົງທຶນຢ່າງໜັກ ແລ້ວກໍລັດຖະບານນັ້ນກໍສະໜັບສະໜູນ EV ຢ່າງຈິງຈັງ ເຊັ່ນວ່າ EV 3.0 ແລ້ວກໍ EV 3.5 ແມ່ນບໍ່? ຄວາມສ່ຽງທີ່ວ່າຕ້ອງຈັບຕາເນາະ ແນ່ນອນວ່າຕ້ອງມີຄວາມສ່ຽງນັ້ນແຫຼະ. ໄທນັ້ນເກັ່ງໃນເລື່ອງຂອງລົດນ້ຳມັນແບບດັ້ງເດີມຫັ້ນນະ ເຊັ່ນວ່າຄ້າຍຍີ່ປຸ່ນທີ່ວ່າເຂົ້າມາທຳຖານການຜະລິດແມ່ນບໍ່? ຫຼາຍກວ່າ EV ທ່ານຜູ້ຊົມ. ກໍຄືໄທນັ້ນທຳລົດນ້ຳມັນ ຫຼືວ່າລົດແບບສັນດານມາແລ້ວແມ່ນບໍ່? ແຕ່ວ່າເລື່ອງຂອງ EV ນີ້ກໍອາດຈະມີການພັດທະນາໄປພ້ອມໆກັບປັດຈຸບັນນັ້ນແຫຼະທ່ານຜູ້ຊົມ. ໄທກໍຕ້ອງທຳຈຸດນີ້ມັນໄດ້ເນາະ. ແລ້ວກໍການປ່ຽນຜ່ານອາດຈະເຮັດໃຫ້ຊັບພລາຍເຊນນັ້ນມັນສະເທືອນ ກໍຄືຈາກສັນດານໄປເປັນ EV ເນາະ. ການແຂ່ງຂັນກັບອິນໂດເນເຊຍໃນເລື່ອງຂອງ EV ກໍເປັນເລື່ອງທີ່ທ້າທາຍທ່ານຜູ້ຊົມ. ບົດສະຫຼຸບກໍຄືໄທນັ້ນຍັງຄົງເປັນສູນກາງຂອງອາຊຽນ ລວມເຖິງເປັນເບີຕົ້ນຂອງໂລກ. ແຕ່ວ່າຕ້ອງໄດ້ປັບຕົວນັ້ນແຫຼະ ໃນເລື່ອງຂອງ EV ເຫັນບໍ່? ເພາະວ່າທີ່ໄທນັ້ນເປັນເບີຕົ້ນຂອງໂລກໃນເລື່ອງຂອງການສົ່ງອອກ ແລ້ວກໍເປັນຖານການຜະລິດລົດຍົນເບີໜຶ່ງຂອງອາຊຽນ ກໍຄືເປັນລົດຍົນແບບສະຕານດາດແມ່ນບໍ່? ເປັນລົດຍົນທີ່ວ່າເຕີມນ້ຳມັນ ຫຼືວ່າເຕີມເຊື້ອເພີງ ຫຼັກໆກໍຄືເປັນແບຣນຍີ່ປຸ່ນ ກໍຄືໂຕໂຍຕ້າ ຮອນດ້າ ອີຊູຊູ ແມ່ນບໍ່? ແຕ່ເລື່ອງຂອງ EV ກໍຕ້ອງມາຕໍ່ສູ້ກັນອີກສັກຕັ້ງເນາະ. ແຕ່ວ່າໄທນັ້ນກໍຄືເປັນເບີໜຶ່ງນັ້ນແຫຼະປັດຈຸບັນ ແລ້ວກໍອີກນານເນາະ ກ່ອນທີ່ບັນດາປະເທດອາຊຽນຈະເຂົ້າມາທຽບທຽງກັບໄທ ທ່ານຜູ້ຊົມ ກໍຕ້ອງເບິ່ງກັນໄປໃນອະນາຄົດ. ຍິ່ງຫາກວ່າໄທນັ້ນຍິ່ງປັບຕົວກັບ EV ໄດ້ໄວເນາະ ອັນນີ້ຍິ່ງແຕ່ຄອງແຊມອາຊຽນໄປຍາວໆ ທ່ານຜູ້ຊົມ. ສະຕານດາດກໍເບີໜຶ່ງແມ່ນບໍ່? EV ກໍເບີໜຶ່ງ ກໍຄົງຈະຖືກລົ້ມໄດ້ຍາກແຫຼະ ໃນການເປັນເບີໜຶ່ງຂອງອາຊຽນຫັ້ນນະ ຖ້າວ່າໄທນັ້ນປັບຕົວກັບ EV ໄດ້ສຸດຂີດຄືກັບລົດສະຕານດາດ ທ່ານຜູ້ຊົມ. ກໍປະມານນີ້ເນາະ ສຳລັບເລື່ອງຂອງ EP ນີ້. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີໂຕໃດຈະມາແລກປ່ຽນພູດຄຸຍກັນ ກໍເຕັມທີ່ທີ່ກໍຄອມເມັນ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຮັບຊົມຮັບຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.